ເອົາ ກ່ອນອື່ນກໍຂໍນ້ອມໄຫວ້ຄຸນພະສີຍະເມດໄຕ ຂໍກາບໄຫວ້ຄຸນພໍ່ແມ່ຄູບາອາຈານນະ ແລ້ວກໍພະເຖລະນຸເຖລະ ອາຍາດບາດຄຳ ພໍ່ແມ່ຄູບາອາຈານ ສາທຸ ທັງເມືອງນ້ຳບາກ ແຂວງຫຼວງພະບາງ. ມື້ນີ້ອາດຕະມາໃນນາມພະອາຈານເພັດ ພຸດທະປັນຍາ ຈະໄດ້ນຳພາຕັ້ງກອງຜ້າປ່າສາມັກຄີ ແລ້ວກໍເຖລະພິເສກຂຶ້ນຢູ່ທີ່ວັດສີຄູນເມືອງ ບ້ານປາກມອງ ເມືອງນ້ຳບາກ ແຂວງຫຼວງພະບາງ ຈະໄດ້ຈັດງານຂຶ້ນໃນວັນທີ 5 ທີ 6 ເດືອນ 6 2026 ແລ້ວກໍຈຸດປະສົງໃນການຈັດງານໃນຄັ້ງນີ້ ກໍເພື່ອຢາກສ້າງຫໍສັນເຂົ້າ ສ້າງກຳແພງວັດ ກັນເຈື່ອນວັດ ແລ້ວກໍຢາກຕ້ອງການສ້າງຂົວຂ້າມບ້ານວັງຫີນ ແລ້ວກໍຂົວຂ້າມບ້ານປາກມອງ ທີ່ໄດ້ອາດຕະມາໄດ້ພາສ້າງສາພັດທະນາໄດ້ 2-3 ປີຫຼັງແລ້ວ ແຕ່ວ່າກໍບໍ່ສຳເລັດ. ໃນການງົບປະມານການກໍ່ສ້າງກໍຊິ 200 ກວ່າລ້ານເນາະ. ຈັ່ງຊັ້ນກໍຂໍເຊີນຊວນຈະເລີນພອນອອກຕົນຍາດໂຍມ ຜູ້ໃຈບຸນໃຈສັດທາ ລູກສິດລູກຫາ ທັງພາຍໃນຕ່າງປະເທດ ຢາກໄດ້ຊີມັງ ຢາກໄດ້ຫີນໄດ້ຊາຍ ຢາກປັດຈຸປັດໄຈ ແລ້ວກໍຂໍແຜ່ໂຮງທານເນາະ ໃນວັນທີ 5 ທີ 6 ເດືອນ 6 2026 ກໍຈະໄດ້ພົບກັບວົງດົນຕີຂວັນໃຈມະຫາຊົນ ແລ້ວກໍບຸນຍັງຕະວະ ເປັນຊົນເຜົ່າກະມຸຂອງເຮົາເນາະ ເພື່ອອະນຸລັກຮີດຄອງປະເພນີວັດທະນະທຳ ຈະເປັນຄອນເສີດກໍດີ ເຮັດການເປັນການຮ້ອງສົດມ່ວນຊື່ນໃນນ້ອງນັກຮຽນຂອງພວກເຮົາ ຫຼືວ່າຈະເປັນການສະແດງສິລະປະນ້ອງນ້ອຍນັກຮຽນສາມຊົນເຜົ່າ. ອັນຢ່າລືມຢ່າພາດມາຮ່ວມງານໃນຄັ້ງນີ້ເນາະ ກໍຄືວ່າວັນທີ 6 ກໍມີການເຖລະພິເສກ ເວລາ 9 ໂມງຈະໄດ້ຫົດສົງເນາະ ແຫ່ຫົດ ແລ້ວກໍເປັນອັນຈົບພິທີ. ໃນສຸດທ້າຍນີ້ ຂໍໃຫ້ເຈົ້າພາບເຈົ້າສັດທາ ລູກສິດລູກຫາ ອອກຕົນຍາດໂຍມ ແລ້ວກໍຜູ້ທີ່ເປັນເຈົ້າພາບວົງດົນຕີກໍດີ ເຈົ້າພາບເພດກັນຍານີ້ກໍດີ ທີ່ມາຖ່າຍໃຫ້ພໍ່ແມ່ຄູບາອາຈານເຮົາມີຄວາມສຸກທາງກາຍ ສະບາຍທາງໃຈ ມີໂຊກມີໄຊ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ທຸກໆທ່ານທຸກໆຄົນ. ຂໍຈະເລີນພອນ ສາທຸ. ກ່ອນອື່ນຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນໂຮມໄຊຂອງເຮົາທ່ານທັງຫຼາຍ. ຂໍບອກຂ່າວເລົ່າບຸນອອກຕົນຍາດໂຍມເຈົ້າພາບເຈົ້າສັດທາທັງຫຼາຍ ໃນງານບຸນເຖລະພິເສກຫົດສົງ ແລະ ຜ້າປ່າສາມັກຄີ ຈາກນະຄອນຫຼວງວຽງຈັນ ຈາກວັດສິລິມົງຄຸນ ບ້ານໄຊສົມບູນ ນະຄອນຫຼວງວຽງຈັນ ທັງພະເຖລະ ພະອາຈານເພັດ ພຸດທະປັນຍາ ພ້ອມດ້ວຍຄະນະສົງ ອອກຕົນຍາດໂຍມທາງບ້ານໃກ້ຊິດ ມິດໃກ້ທ່າ ງານນີ້ຈະໄດ້ຈັດຂຶ້ນໃນວັນທີ 5 ວັນທີ 6 ເດືອນ 6 ປີ 2026 ເຊິ່ງເປັນ ພ.ສ. 2569 ແລ້ວອາດຕະມາພາບກໍເຊີນຊວນອອກຕົນຍາດໂຍມມາຮ່ວມເປັນເຈົ້າພາບເຈົ້າສັດທາ